ສຳລັບມື້ນີ້ພວກເຮົາຈະມາສົນທະນານຳກັນມີຢູ່ສາມບັນຫາຫຼັກໆ. ເຈົ້າ. ອັນທີໜຶ່ງກໍຄືຄຳວ່າອອກບຳນານ ແລະ ເຂົ້າບຳນານ ແລະ ຄຳທີສອງ ວັນເກີດ ວັນຄ້າຍວັນເກີດ ແລະ ປະເດັນທີສາມກໍຄື ໄວ້ອາໄລ ແລະ ໄຫວ້ອາໄລ. ໄວ້ອາໄລເປັນຄຳທີ່ຖືກຕ້ອງແມ່ນບໍ່ ອາຈານພັດ? ແມ່ນແລ້ວ. ກໍຄື ວ ວີ ແລ້ວກໍໄມ້ໂທ ບໍ່ມີຄຳວ່າ ຫ ວ. ຈະໃຊ້ຄຳໃດດີ? ອອກບຳນານ ຫຼື ເຂົ້າບຳນານ? ກໍຍັງບໍ່ຮູ້ວ່າໃຊ້ຄຳໃດຖືກ ຄຳໃດຜິດແມ່ນບໍ່ອາຈານ? ລາຍການຂອງພວກເຮົາກໍຄືຈຸດປະສົງເພື່ອໃຫ້ຄົນລາວເຂົ້າໃຈກ່ຽວກັບຄຳສັບທີ່ມາທີ່ໄປ ແລະ ວິທີການນຳໃຊ້ຄຳສັບຢູ່ໃນສັງຄົມ. ລາຍການເວົ້າລາວຮູ້ລາວ ຮ່ວມຜະລິດລາຍການໂດຍ ສູນພາສາໂອກາ ຮ່ວມສະໜັບສະໜູນໂດຍ ລົດໄຟຟ້າອິນໂນເວເຕີລາວ 3S ຄອນກຣີດ ອອຣາໂຟສ ອາຫານເພື່ອສຸຂະພາບ ໂຮງຮຽນວິຊາຊີບ ພາສາເພື່ອການສື່ສານ ຫ ມ ນ ຮ້ານປຶ້ມບຸກເຊັນເຕີ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເວົ້າລາວຮູ້ລາວ. ເຊັ່ນເກົ່າເຊັ່ນເຄີຍ, ມື້ນີ້ເຮົາຈະມາສົນທະນາບັນຫາພາສາລາວນຳກັນກັບຂ້າພະເຈົ້າ ສຸພັດຊາ ສິງທອງ ແລະ ຂ້າພະເຈົ້າ ລັດນີ ເພັດນີອອນ. ເຊິ່ງວ່າມື້ນີ້ພວກເຮົາກໍຈະມາລົມກັນ ແລກປ່ຽນ ແລະ ສົນທະນານຳກັນ, ນຳເອົາຂໍ້ມູນຈາກນັກວິຊາການຫຼາຍໆທ່ານທີ່ເພິ່ນໄດ້ສຶກສາຄົ້ນຄວ້າມາ ເຈົ້າ ມາແລກປ່ຽນນຳກັນ. ເຈົ້າ ແມ່ນແລ້ວ. ມື້ນີ້ເຮົາມີຈັກຄຳສັບອາຈານ? ສຳລັບມື້ນີ້ພວກເຮົາຈະມາສົນທະນານຳກັນມີຢູ່ສາມບັນຫາຫຼັກໆ. ເຈົ້າ. ອັນທີໜຶ່ງກໍຄືຄຳວ່າອອກບຳນານ ແລະ ເຂົ້າບຳນານ ແລະ ຄຳທີສອງ ວັນເກີດ ວັນຄ້າຍວັນເກີດ ແລະ ປະເດັນທີສາມກໍຄື ໄວ້ອາໄລ ແລະ ໄຫວ້ອາໄລ. ເຊິ່ງວ່າເຮົາຈະມາເຂົ້າປະເດັນທີໜຶ່ງກັນກ່ອນເນາະ, ເຊິ່ງວ່າຄຳວ່າອອກບຳນານ ແລະ ເຂົ້າບຳນານ ຄຳນີ້ນີ້ຮູ້ສຶກວ່າປັດຈຸບັນນີ້ພວກເຮົາມີຄວາມສັບສົນເວລານຳໃຊ້ ບໍ່ຮູ້ຊິໃຊ້ຄຳໃດ, ຄຳໃດຖືກ, ຄຳໃດຜິດ ແລະ ມີທີ່ມາທີ່ໄປແນວໃດ. ເຊິ່ງວ່າພວກເຮົາກໍໄດ້ໄປສຶກສາຄົ້ນຄວ້າມາແລ້ວເນາະ ສຳລັບນັກວິຊາການທີ່ວ່າເພິ່ນສຶກສາມາ ແລະ ພວກເຮົາກໍໄດ້ນຳເອົາຂໍ້ມູນເຫຼົ່ານັ້ນມາເຜີຍແຜ່ຕໍ່ໃຫ້ທ່ານຜູ້ຊົມໄດ້ແລກປ່ຽນ ແລະ ສົນທະນານຳກັນເນາະ, ໂດຍສະເພາະກໍແມ່ນຄຳວ່າເຂົ້າບຳນານ ແລະ ອອກບຳນານ ແລະ ຕາມການສຶກສາຂອງພວກເຮົາກໍໄດ້ເຫັນປາກົດຢູ່ຫຼາກຫຼາຍບົດປະພັນວັນນະຄະດີ ໂດຍສະເພາະກໍແມ່ນຄຳກອນ ແລະ ຢູ່ໃນບົດເພງ ບົດລຳຕ່າງໆ. ດັ່ງໃນຕົວຢ່າງຄຳກອນຕົວໜຶ່ງເນາະ ທີ່ທາງລາຍການຢິບຍົກມາ ກໍຄື ສົມຕັ້ງໃຈໄວ້ ຮັບໃຊ້ບ້ານເມືອງມານານ, ສຳເລັດວຽກງານບຳນານຕາມທີ່ໝາຍໄວ້, ຫຼາຍສິບປີອຸທິດເຫື່ອແຮງກາຍໃຈ, ຊ່ວຍສ້າງກໍ່ຄົນຮຸ່ນໃໝ່, ຫຼອມໃຈສືບທອດສືບສານ. ເຈົ້າເນາະ, ອັນນີ້ກໍເປັນຂໍ້ມູນອີກຂໍ້ມູນໜຶ່ງທີ່ວ່າກ່ຽວຂ້ອງກັບຄວາມໝາຍຂອງຄຳວ່າອອກບຳນານ ແລະ ເຂົ້າບຳນານ. ເຈົ້າ. ແລະ ອາຈານພັດຍັງມີອີກເນາະ, ເຮົາເຄີຍໄດ້ຍິນເລື້ອຍໆກ່ຽວກັບບົດເພງ, ບົດເພງໜຶ່ງ ໄປເປີດຢູທູບ ເຟສບຸກ ກະໄດ້ຍິນເນາະ, ກໍຄືເນາະ ບົດເພງທີ່ມີຊື່ວ່າ ຄົນບຳນານ ເຊິ່ງວ່າບົດເພງນີ້ຮ້ອງ ແລະ ແຕ່ງໂດຍທ່ານ ອາລຸນ ສີລັດຕະນະກຸນ ເຊິ່ງວ່າບົດເພງນີ້ກ່ຽວຂ້ອງກັບບັນຫາທີ່ເຮົາຈະມາສົນທະນາກັນໃນມື້ນີ້. ເຈົ້າ. ຄຳວ່າເຂົ້າບຳນານ ອອກບຳນານ ເປັນຄຳສັບທີ່ມີຄວາມໝາຍວ່າ ລາອອກຈາກວຽກງານ ເມື່ອໝົດກະສຽນຂອງການເປັນພະນັກງານລັດ. ຫຼາຍຄົນກໍເຂົ້າໃຈວ່າອອກບຳນານ, ຈຳນວນໜຶ່ງກໍວ່າບໍ່ຖືກ, ຕ້ອງແມ່ນເຂົ້າບຳນານ. ເຊິ່ງວ່າຄຳນີ້ນີ້ຮູ້ສຶກວ່າມີຄົນຖົກຖຽງກັນຫຼາຍເດ້ອາຈານພັດ. ແມ່ນເຈົ້າ. ບາງຄົນກໍເວົ້າວ່າ ເອ ຈະໃຊ້ຄຳໃດດີ? ອອກບຳນານ ຫຼື ເຂົ້າບຳນານ? ກໍຍັງບໍ່ຮູ້ວ່າໃຊ້ຄຳໃດຖືກ ຄຳໃດຜິດແມ່ນບໍ່ອາຈານ? ລາຍການຂອງພວກເຮົາກໍຄືຈຸດປະສົງເພື່ອໃຫ້ຄົນລາວເຂົ້າໃຈກ່ຽວກັບຄຳສັບທີ່ມາທີ່ໄປ ແລະ ວິທີການນຳໃຊ້ຄຳສັບຢູ່ໃນສັງຄົມ ແລະ ກະຄວາມຖືກຕ້ອງເນາະ. ແມ່ນ. ສະນັ້ນແລ້ວເນາະ ຫຼັງຈາກທີ່ຂ້າພະເຈົ້າໄປສຶກສາກ່ຽວກັບຄຳນີ້ ໄປເບິ່ງຢູ່ໃນວັດຈະນານຸກົມເນາະ, ບໍ່ວ່າຈະເປັນສະບັບໃດກໍຕາມ, ຈະເປັນວັດຈະນານຸກົມແບບແປເປັນພາສາອັງກິດ, ພາສາຝຣັ່ງ, ຣັດເຊຍ, ພາສາອື່ນໆ ແມ່ນບໍ່ມີຄຳວ່າອອກບຳນານ ແລະ ເຂົ້າບຳນານ. ບໍ່ມີອອກບຳນານ. ບໍ່ມີເລີຍ. ບໍ່ມີທັງສອງຄຳ. ແລ້ວມັນແມ່ນຄຳແນວໃດກັນແທ້? ເຈົ້າ ມັນບໍ່ມີທັງສອງຄຳ. ໃຊ້ແນວໃດ? ແລະ ຢູ່ໃນວັດຈະນານຸກົມເນາະ ຈະມີແຕ່ຄຳວ່າ ອອກກິນເບ້ຍບຳນານ. ທ່ານຜູ້ຊົມ ອອກກິນເບ້ຍບຳນານ ຫຼາຍ. ເຈົ້າ. ມັນມີຢູ່ປະມານຫ້າພະຍາງ ແລະ ກໍນອກຈາກນັ້ນ ບາງເທື່ອບາງວັດຈະນານຸກົມກໍຈະມີຄຳວ່າ ກິນເບ້ຍບຳນານ ກິນເບ້ຍບຳນານ ແລະ ເວົ້າສັ້ນໆ ມີແຕ່ສອງພະຍາງ ກໍຄື ບຳນານ ບຳນານ ແມ່ນແລ້ວ ມີແຕ່ຄຳວ່າບຳນານເທົ່ານັ້ນ. ແລະ ຈາກຂໍ້ມູນອ້າງອີງນີ້ ຈຶ່ງສາມາດເວົ້າໄດ້ວ່າໃນພາສາລາວກໍຄືອອກກິນເບ້ຍບຳນານ ເປັນພາສາລາວ ໂອເຄ ແລະ ເປັນຄຳທີ່ຖືກຕ້ອງຕາມທີ່ເຮົາເຄີຍໃຊ້ກັນມາ. ເຈົ້າ ທີ່ຈິງແລ້ວຄຳວ່າອອກກິນບຳນານ ອອກກິນເບ້ຍບຳນານ ແມ່ນຄຳທີ່ຫຍໍ້ມາຈາກອອກຈາກການ ແລ້ວມາກິນເບ້ຍບຳນານ. ອອກຈາກການ ແລ້ວມາກິນເບ້ຍບຳນານ. ເຈົ້າ ເອະ ແຕ່ອາຈານພັດ ຄວາມໝາຍກໍຄືມີທັງສອງ ເອີ້ນວ່າມີສອງເລື່ອງ ມີສອງ ໃນຄຳດຽວກັນ. ແມ່ນແລ້ວ ກໍຄືອອກຈາກການເຮັດລາເຮັດການຫັ້ນ ແມ່ນ ແລ້ວກໍມາກິນບຳນານ ມາກິນເບ້ຍບຳນານ ແຕ່ວ່າເອົາເຂົ້າກັນເປັນຄຳດຽວ ເປັນຄຳດຽວ ເປັນວະລີຍາວໆ ແຕ່ວ່າໃນການໃຊ້ຊີວິດ ຫຼືວ່າຄົນທົ່ວໄປເນາະ ໃນຊີວິດເຮົາລົມກັນທຳມະດານີ້ ເຮົາມັກເວົ້າຄຳສັ້ນໆ ຫຼືຄຳຫຍໍ້ ຈາກວະລີຍາວໆ ຈຶ່ງກາຍມາເປັນອ່າວສັ້ນແດ່ ຫຼືວ່າຂໍ້ຄວາມສັ້ນເຂົ້າໄປອີກຕື່ມ ຈຶ່ງກາຍມາເປັນ ວ່າຈັ່ງໃດບາດນີ້ອາຈານ? ອອກກິນເບ້ຍບຳນານ ຫຼື ອອກກິນເບ້ຍບຳນານ ຫຼືເຂົ້າບຳນານ ທີ່ເຮົາມັກໃຊ້ກັນ ອອກສັ້ນໆ ບຳນານ ເຂົ້າບຳນານ ແມ່ນ ຄືດັ່ງທີ່ເຮົາເວົ້າກັນຢູ່ທີ່ເບື້ອງຕົ້ນລາຍການ. ແມ່ນແລ້ວ ເຮົາມັກໃຊ້ຄຳສັ້ນໆ ນີ້ແຫຼະ ຈຶ່ງຫຼົງກັນວ່າເຂົ້າບຳນານ ຫຼືອອກບຳນານ. ທີ່ຈິງແລ້ວຄຳສັບຍາວໆ ຄຳເຕັມມັນຫັ້ນເນາະ ແມ່ນອອກຈາກການແລ້ວກິນເບ້ຍບຳນານ. ອອກກິນເບ້ຍບຳນານ ກາຍມາເປັນອອກບຳນານ ແລະ ເຂົ້າບຳນານ. ແມ່ນ ໝາຍຄວາມວ່າຄົນລາວເຮົາຂີ້ຄ້ານເວົ້າ ເພາະມັນຍາວເກີນໄປເນາະ ກໍເລີຍມີຄຳວ່າອອກບຳນານ ແລະ ເຂົ້າບຳນານ ໃຫ້ມັນສັ້ນໆ ຈື່ງ່າຍ ເອົາສັ້ນ ເຮົາກໍເຂົ້າໃຈບໍລິບົດ. ເຈົ້າ ເວລາຜ່ານໄປ ຫຼາຍມື້ຫຼາຍເວັນຜ່ານໄປ ຄົນເຮົາມາຟັງບາດນີ້ນະ ຈາກຄຳຫຍໍ້ໆທີ່ອາຈານພັດເວົ້າເມື່ອກີ້ນີ້ ອອກບຳນານ ແລະ ເຂົ້າບຳນານ ມາຕີຄວາມໝາຍຂອງຄຳບາດນີ້ ຄຳວ່າອອກກໍຄືອອກຈາກອັນໃດອັນໜຶ່ງໄປ ແມ່ນບໍ່ອາຈານ? ເຈົ້າ ຖ້າເຂົ້າກໍຄືຈາກບ່ອນໜຶ່ງເຂົ້າມາຫາບ່ອນໜຶ່ງ. ແມ່ນ ເວົ້າງ່າຍໆ ໃຫ້ຄິດເຫັນພາບອອກກໍຄື ເຂົ້າເຮືອນ ຫຼື ອອກຈາກເຮືອນ ແລ້ວມາສົມທຽບກັບເຂົ້າບຳນານ ອອກບຳນານ. ເຈົ້າ ແລ້ວມີຄົນແບບຫຼາຍຄົນເຂົາເຈົ້າມາຕີຄວາມໝາຍ ຖ້າເຂົ້າບຳນານ ໝາຍຄວາມວ່າເຮົາອອກຈາກການແລ້ວເຂົ້າບຳນານ. ສະນັ້ນແລ້ວ ຄຳວ່າເຂົ້າບຳນານມັນຈະເປັນຄຳທີ່ຖືກ ບາງຄົນລະເວົ້າແບບນີ້ ຖືກກັບຄວາມໝາຍ ຖືກກັບຄວາມໝາຍ ຖືກຕ້ອງ ເພາະວ່າມັນມີຄຳວ່າເຂົ້າເດ້ເນາະ ເຂົ້າແລ້ວໄປກິນເຂົ້າ ໄປກິນເບ້ຍບຳນານຢູ່ໃນຫັ້ນ. ແລ້ວບາດນີ້ ຄຳວ່າອອກບຳນານ ຄວາມຈິງມັນຖືກຕັ້ງແຕ່ຄຳທຳອິດພຸ້ນ ແຕ່ເພິ່ນຕັດອອກຊື່ໆ. ອອກບຳນານ ຫຼາຍຄົນພັດໄປເວົ້າວ່າ ຖ້າອອກຈາກບຳນານ ໝາຍຄວາມວ່າເຈົ້າກຳລັງຈະກ້າວເຂົ້າສູ່ຄວາມຕາຍ. ອໍ ຄວາມໝາຍ ຄວາມໝາຍປ່ຽນໄປອີກແບບໜຶ່ງ ຄວາມໝາຍປ່ຽນ. ອັນນີ້ໃຫ້ມັນການເວລາຜ່ານໄປ ເຈົ້າ ຄວາມໝາຍມີການປ່ຽນໄປ ແລ້ວເຮັດໃຫ້ຫຼາຍໆຄົນກໍມີການເຂົ້າໃຈຜິດ ເອະ ຕົກລົງຄຳວ່າເຂົ້າບຳນານ ຫຼື ອອກບຳນານເປັນຄຳທີ່ຖືກ? ທີ່ຈິງແລ້ວແມ່ນອອກຈາກການແລ້ວເຂົ້າກິນເບ້ຍບຳນານ. ຖືກຕ້ອງ ແຕ່ເວລາເຮົາເວົ້າສັ້ນໆ ເຂົ້າບຳນານ ຫຼື ອອກຈາກການແລ້ວມາກິນເບ້ຍບຳນານ ກໍເປັນອອກບຳນານ. ແມ່ນ ບາດນີ້ຄົນກໍເລີຍບໍ່ຢາກເວົ້າຄຳວ່າອອກບຳນານ ເພາະວ່າ ຢ້ານຕາຍ ຢ້ານຕາຍ. ແມ່ນແລ້ວເນາະ ປະມານນັ້ນເລີຍອາຈານພັດເນາະ. ສະນັ້ນແລ້ວເຮົາກໍສະຫຼຸບໄດ້ວ່າເນາະ ໂຕນີ້ນີ້ນະ ຄຳທຳອິດຂອງລາວກໍຄືຄຳວ່າອອກບຳນານຫັ້ນແຫຼະ ແບບເພິ່ນເວົ້າຫຍໍ້ໆ ສັ້ນໆ ຈະບໍ່ມີຄຳວ່າເຂົ້າບຳນານເລີຍໃນປະຫວັດຄວາມເປັນມາຂອງຄຳນີ້. ແຕ່ວ່າໃນປັດຈຸບັນນີ້ເນາະ ກໍມີຫຼາຍຄົນຕີຄວາມໝາຍໄປແບບນັ້ນ ແຕ່ມັນກໍບໍ່ໄດ້ໝາຍຄວາມວ່າຜິດສະເໝີໄປອາຈານພັດ ເພາະວ່າເຮົາໃຊ້ພາສາ ເຮົາຕ້ອງອີງໃສ່ຄວາມໝາຍ ອີງໃສ່ຄວາມໝາຍ ຫຼືວ່າບໍລິບົດທີ່ເຮົາສື່ສານ. ແມ່ນແລ້ວ ແມ່ນ. ທ່ານຜູ້ຊົມ ຈາກການຄົ້ນຄວ້າເຫັນວ່າ ຄຳວ່າອອກກິນບຳນານ ຫຼື ເອີ້ນສັ້ນໆວ່າອອກບຳນານ ເຊິ່ງເປັນຄຳທີ່ນິຍົມໃຊ້ກັນມາແຕ່ເດີມ. ແມ່ນແລ້ວ ແລະກໍກາຍມາເປັນຄຳສັບທີ່ຄົນບໍ່ຄ່ອຍຢາກເວົ້າ ບໍ່ໃຊ້ໃນປັດຈຸບັນ ແລ້ວຫັນມາໃຊ້ຄຳວ່າເຂົ້າບຳນານ ຫຼື ເຂົ້າກິນເບ້ຍບຳນານແທນ ເນາະ. ສະຫຼຸບລວມແລ້ວທັງສອງຄຳນີ້ກໍບໍ່ມີຄຳໃດຖືກ ບໍ່ມີຄຳໃດຜິດ ແຕ່ວ່າມັນກໍອີງຕາມຈຸດປະສົງ ຫຼືວ່າຄູ່ສົນທະນາຂອງເຮົາ. ເຈົ້າ ເຂົ້າໃຈກັນ ແລ້ວກະແລ້ວເນາະ. ສຳລັບຄຳນີ້ ເວົ້າລວມໆກໍຄືຖືກທັງສອງ ແຕ່ວ່າຄວາມເຂົ້າໃຈ. ເຈົ້າ ແຕ່ເຮົາມີສັບທາງການທີ່ມັນຖືກຕ້ອງ ແລະມັນຄວນໃຊ້ເນາະ. ເຈົ້າ ເຮົາມີເນາະທ່ານຜູ້ຊົມ ສັບທາງການທີ່ໃຊ້ແບບຖືກຕ້ອງ ແບບເອີ້ນວ່າເປັນ ເຮົາຈະມາແບບຖຽງກັນບໍ່ໄດ້ວ່າ ຄຳໃດຖືກ ຄຳໃດຜິດ ກໍຄືຄຳວ່າອອກພັກການເພື່ອຮັບອຸດໜູນບຳນານ ອອກຈາກການເພື່ອຮັບອຸດໜູນບຳນານ. ຖືກຕ້ອງ ຖືກຕ້ອງທີ່ສຸດເລີຍ ໃຊ້ທາງການໄດ້ ເອົາໄປຂຽນໄດ້ ຫຼືວ່າຈະເວົ້າທົ່ວໄປກໍໃຊ້ຄຳນີ້ກໍໄດ້ ໄດ້ຄືກັນ ແຕ່ວ່າມັນຍາວອາຈານພັດ ກໍເລີຍແບບຢາກອອກແບບ ເວົ້າສັ້ນໆວ່າອອກບຳນານກໍໄດ້ ຫຼືວ່າເຂົ້າບຳນານກໍໄດ້. ແມ່ນແລ້ວ. ສຳຄັນເຮົາເຂົ້າໃຈກັນ. ນີ້ແຫຼະຄືການປ່ຽນແປງຂອງສັບພາສາ ເຊິ່ງອີງຕາມການປ່ຽນແປງຄວາມໝາຍໃນແຕ່ລະຍຸກແຕ່ລະສະໄໝນັ້ນເອງ. ແມ່ນແລ້ວອາຈານພັດເນາະ ເພາະວ່າທຸກສິ່ງທຸກຢ່າງລ້ວນແລ້ວແຕ່ມີການພັດທະນາ. ຖ້າໂຕໃດດີກວ່າ ເຮົາກໍຄວນເອົາແບບໃໝ່. ເຈົ້າ. ແຕ່ຖ້າໂຕໃດປ່ຽນແປງແລ້ວ ເຫັນວ່າມັນບໍ່ເໝາະສົມ ເຮົາກໍບໍ່ປ່ຽນ ຮັກສາຄຳເດີມເອົາໄວ້. ບໍ່ວ່າແຕ່ພາສາ ທຸກສິ່ງທຸກຢ່າງເນາະ ຕ້ອງມີການປ່ຽນແປງ ເຈົ້າ ມັນຈຶ່ງມີການພັດທະນາ. ແລະທ່ານຜູ້ຊົມເດ ທ່ານຜູ້ຊົມມັກໃຊ້ຄຳໃດ? ຄຳວ່າເຂົ້າບຳນານ ແລະອອກບຳນານ. ເຮົາຍັງມີອີກເນາະ ຄຳຕໍ່ໄປຂອງພວກເຮົາກໍຄືຄຳວ່າວັນເກີດ ແລະວັນຄ້າຍວັນເກີດ. ອັນນີ້ນີ້ກໍຄິດວ່າສັງຄົມກໍໃຫ້ຄວາມສົນໃຈບໍ່ໜ້ອຍເນາະ. ບາງເທື່ອ ເຈົ້າ ກໍຄິດວ່າ ຊິໃຊ້ຄຳວັນເກີດບໍ່ ຫຼືຄຳວ່າວັນຄ້າຍວັນເກີດ. ບາງເທື່ອນີ້ກໍຄິດກັງວົນວ່າ ເອ ເປັນຄຳລາວເດີມບໍ່ ຫຼືວ່າເປັນຄຳຢືມຊີ້ນະ ອາຈານພັດ. ອັນນີ້ຫັ້ນມີທີ່ມາທີ່ໄປແນວໃດອາຈານ? ເຈົ້າ ພວກເຮົາກໍ ເຈົ້າ ທີມງານພວກເຮົາກໍໄດ້ໄປຄົ້ນຄວ້າ ໄປຫາຂໍ້ມູນທີ່ເປັນທາງການມາເນາະ. ເຈົ້າ. ກໍຄືໄດ້ອອກມາວ່າ ຄຳວ່າວັນເກີດ ຫຼືວັນຄ້າຍວັນເກີດນັ້ນ ແມ່ນການສະຫຼອງວັນຄົບຮອບປີການເກີດ ໄດ້ເຂົ້າມາມີບົດບາດຢູ່ໃນວັດທະນະທຳລາວໄດ້ຫຼາຍສິບປີມາແລ້ວ ແລະທຳອິດເຮົາກໍເອີ້ນວ່າວັນຄົບຮອບປີການເກີດ ເຊິ່ງກົງກັບ ເຈົ້າ ພາສາອັງກິດທີ່ວ່າ birthday. Birthday Happy Birthday ເນາະ ທີ່ວ່າເຮົາໄດ້ໃຊ້ກັນຕະຫຼອດ. ແມ່ນແລ້ວ ແລະ ເຈົ້າ ວັນດັ່ງກ່າວຖືວ່າເປັນໂອກາດດີສຳລັບບຸກຄົນໃດບຸກຄົນໜຶ່ງທີ່ຈະສະຫຼອງວັນຄົບຮອບປີການເກີດ ດ້ວຍການບາງຄົນກໍຈະຈັດງານລ້ຽງສັງສັນ ຕື່ນເຊົ້າມາຕັກບາດຢາດນ້ຳ ບາງຄົນກໍຈະໄປສະແດງຄວາມຮູ້ບຸນຄຸນນຳແມ່ເກີດຂອງຕົນ. ເຈົ້າ ແມ່ນແລ້ວອາຈານພັດເນາະ ເພາະວ່າດຽວນີ້ນີ້ຄຳວ່າວັນເກີດ ແລະການສະຫຼອງວັນເກີດມີອິດທິພົນຫຼາຍຕໍ່ກັບຄົນລາວຂອງພວກເຮົາ. ເຈົ້າ. ສະໄໝແຕ່ກີ້ອາດຈະໜ້ອຍເນາະ ແຕ່ວ່າປັດຈຸບັນນີ້ຮູ້ສຶກວ່າຜູ້ໃດກໍປະບໍ່ໄດ້ ຮອດວັນເກີດ ແມ່ນແລ້ວ ຕ້ອງມີການສະເຫຼີມສະຫຼອງ ແລະຕາມການທີ່ວ່າພວກເຮົາເນາະໄດ້ໄປສຶກສາຄົ້ນຄວ້າ ຕາມທີ່ນັກວິຊາການເພິ່ນໄດ້ຄົ້ນຄວ້າມາເນາະ ຄຳວ່າວັນເກີດແມ່ນເລີ່ມມາໃຊ້ໃນສັງຄົມລາວ ເລີ່ມຕັ້ງແຕ່ປະມານຊຸມປີ 60 ຫາຊຸມປີ 70 ກໍຄືສະຕະວັດທີ່ແລ້ວນີ້ ເຈົ້າ ເນາະ. ຄຳນີ້ເລີ່ມມີອິດທິພົນ ແລະມີການຂະຫຍາຍ ແລະຄຳນີ້ເນາະ ເພິ່ນກໍໄດ້ບັນຍັດເອົາຄຳວ່າວັນເກີດເຂົ້າໃນວັດຈະນານຸກົມຂອງລາວເຮົາ ບໍ່ວ່າຈະເປັນວັດຈະນານຸກົມລາວແປລາວ, ລາວອັງກິດ, ລາວຣັດເຊຍ, ລາວຝຣັ່ງ ລ້ວນແລ້ວແຕ່ເຫັນຄຳວ່າວັນເກີດຢູ່ໃນວັດຈະນານຸກົມ. ເຮົາເຄີຍໄດ້ຍິນເລື້ອຍໆເນາະ ບົດເພງຄຳວ່າພອນວັນເກີດ ບັນດາທ່ານຄຸ້ນຫູບໍ່? ເຊິ່ງວ່າບົດເພງນີ້ແຕ່ງໂດຍທ່ານ ຄຳຫຼ້າ ໜໍ່ແກ້ວ ແລະ ຮ້ອງໂດຍ ບຸນທ່ຽງ ມະນີວົງ ໃນປີ 1969 ເປັນຕົ້ນມາ. ໝາຍຄວາມວ່າເລີ່ມແຕ່ປີນັ້ນມາ ເຮົາກໍໃຊ້ຄຳວ່າວັນເກີດແລ້ວໃນສັງຄົມລາວ ມີເພງສະເຫຼີມສະຫຼອງສຳລັບວັນເກີດແລ້ວ. ແມ່ນ. ພ້ອມດຽວກັນນີ້ ຄຳວ່າວັນເກີດກໍໄດ້ມີການບັນທຶກ ແລະ ໃຫ້ຄຳນິຍາມຢູ່ໃນວັດຈະນານຸກົມພາສາລາວສະບັບໜຶ່ງ ທີ່ມີຊື່ວ່າ ພົດຈະນານຸກົມຂອງສຸບິນ ພະໂກໄຊ ພ.ສ. 2548 ຫຼື ປີ 2005 ເຊິ່ງໃຫ້ຄວາມໝາຍວ່າ ວັນທີ່ບຸກຄົນຖືກຳເນີດຈາກຄັນມານດາ ວັນເດືອນທີ່ກົງກັບວັນເກີດ, ບາງທ່ານມີການທຳບຸນໃຫ້ທານສະຫຼອງເພື່ອເປັນສິລິມົງຄຸນ. ເຈົ້າເນາະ ແມ່ນແລ້ວອາຈານສຸພາສາ ວັນທີ່ວ່າມື້ທີ່ເກີດອອກຈາກຄັນມານດາ ແລ້ວເວລາ ມື້ເກີດຈາກທ້ອງແມ່ ແລ້ວກະແບບຄົບຮອບ 1 ປີ 2 ປີ 3 ປີ ກໍຄືແບບວັນ ແລະ ເດືອນກົງກັນກັບມື້ທີ່ເຮົາເກີດຫັ້ນເນາະ ອັນນັ້ນເພິ່ນກໍໄດ້ບັນຍັດເອົາໄວ້ແລ້ວ. ຄັນຊັ້ນ ຄຳສັບມາດຕະຖານ ຫຼື ຄຳສັບທາງການໃນແຕ່ລະນີ້ມີຄຳໃດ ຫຼືວ່າມັນເລີ່ມມີຕັ້ງແຕ່ປີໃດມາ? ເຈົ້າເນາະ ສຳລັບການສຶກສາມາ ການທີ່ວ່ານຳເອົາມາໃຊ້ເປັນຄຳມາດຕະຖານ ຫຼືວ່າເປັນທາງການ ເລີ່ມຈາກຕັ້ງແຕ່ຕອນທີ່ວ່າປະເທດລາວເຮົາປົດປ່ອຍ ໝາຍຄວາມວ່າໃນປີ 1975 ເນາະ ເປັນຕົ້ນມາ ສະແດງອອກ ຫຼືວ່າມີຫຼັກຖານຢູ່ບ່ອນວ່າເນາະ ຕອນນັ້ນກໍຄືທ່ານປະທານ ໄກສອນ ພົມວິຫານ ເຊິ່ງວ່າຕອນນັ້ນເພິ່ນກໍເປັນເລຂາທິການໃຫຍ່ສູນກາງພັກປະຊາຊົນປະຕິວັດລາວ ພ້ອມທັງເປັນປະທານສະພາລັດຖະມົນຕີແຫ່ງ ສປປ ລາວ ໃນສະໄໝນັ້ນ ເພິ່ນກໍໄດ້ມີການຈັດພິທີປະດັບຫຼຽນຄຳໃຫ້ແກ່ສະຫາຍ ສຸພານຸວົງ ເນື່ອງໃນໂອກາດວັນເກີດຄົບຮອບ 80 ປີຂອງທ່ານ ສຸພານຸວົງ ກໍຄືໃນວັນທີ 13 ກໍລະກົດ ປີ 1985 ນັ້ນເອງ ທ່ານຜູ້ຊົມ. ໝາຍຄວາມວ່າເຮົາໄດ້ຍິນຄຳວ່າວັນເກີດ ນັບແຕ່ນັ້ນເປັນຕົ້ນມາ ກໍຄືທ່ານການນຳຂອງພວກເຮົານຳໃຊ້ຄຳວ່າວັນເກີດຕັ້ງແຕ່ປີ 1975. ແມ່ນແລ້ວເນາະ ຕັ້ງແຕ່ປີ 1975 ເນາະ ເຊິ່ງວ່າເຮົາຈະບໍ່ມີຄຳອື່ນຄຳໃດ ມີຄຳວ່າວັນເກີດ. ແລະ ບັດນີ້ຍັງຄຳວ່າວັນຄ້າຍວັນເກີດ ບັດນີ້ນະ ບໍ່ຮູ້ວ່າຄຳນີ້ນະ ມັນເຂົ້າມາມີອິດທິພົນຢູ່ທີ່ປະເທດລາວເຮົາຕັ້ງແຕ່ຕອນໃດ ອາຈານພັດ? ເຈົ້າ ຄຳວ່າວັນຄ້າຍວັນເກີດເນາະ ກໍຍ້ອນໄດ້ຮັບຜົນສະທ້ອນຈາກສື່ຂອງປະເທດເພື່ອນບ້ານ ທີ່ພວກເພິ່ນໄດ້ໃຊ້ວະລີທີ່ວ່າ ວັນຄລ້າຍວັນພະລາຊະສົມພົບ ສຳລັບລາຊະວົງຂອງປະເທດໄທ ແລະ ຕໍ່ມາກໍແມ່ນວັນຄລ້າຍວັນເກີດ ສຳລັບສາມັນຊົນທົ່ວໄປ. ເຊິ່ງອອກສຽງເປັນລາວກໍແມ່ນວັນຄ້າຍວັນເກີດ. ອັນນີ້ແມ່ນທີ່ໄປທີ່ມາເນາະ ສາເຫດທີ່ເປັນຫຍັງຈຶ່ງໃຊ້ວະລີໃໝ່ຂຶ້ນມາ ມີຄຳວ່າວັນຄ້າຍວັນເກີດເຂົ້າມາ. ອາຈານພັດ ໝາຍຄວາມວ່າຄຳວ່າວັນຄ້າຍວັນເກີດໂຕນີ້ຫັ້ນບໍ່ແມ່ນມາຈາກລາວເດີມເນາະ. ເຈົ້າ ມັນມີອິດທິພົນຈາກປະເທດເພື່ອນບ້ານ ກໍຄືປະເທດໄທ ເພາະວ່າທາງຝັ່ງນັ້ນເນາະ ກໍຄືທາງຝັ່ງໄທ ເຈົ້າ ເພິ່ນຈະໃຊ້ຄຳວ່າວັນຄ້າຍວັນເກີດກັບຜູ້ທີ່ວ່າເປັນເຈົ້າຊີວິດ ເປັນລາຊາເນາະ ແບບນີ້ແມ່ນບໍ່ອາຈານ? ວັນຄ້າຍວັນເກີດແມ່ນໃຊ້ສຳລັບສາມັນຊົນທົ່ວໄປ ສາມັນຊົນທົ່ວໄປກໍໄດ້ ເນາະ. ແລະ ສຳລັບເຈົ້າຊີວິດເນາະ ຫຼືວ່າພະລາຊາ ກໍຄືວັນຄລ້າຍວັນພະລາຊະສົມພົບ. ສຳລັບສາເຫດທີ່ໃຊ້ວະລີໃໝ່ ຄຳວ່າວັນຄ້າຍວັນເກີດນີ້ເນາະ ເອີ້ນວ່າວະລີໃໝ່ ຜູ້ສ້າງວະລີໃໝ່ນີ້ໃຫ້ເຫດຜົນວ່າ ເພື່ອຈຳແນກກັນໄດ້ລະຫວ່າງວັນເກີດ ຈຳແນກໄດ້ ລະຫວ່າງວັນເກີດ ແລະ ວັນຄ້າຍວັນເກີດ. ເພິ່ນວ່າວັນເກີດແມ່ນມື້ທີ່ເກີດອອກມາຈາກທ້ອງແມ່. ສ່ວນວັນຄ້າຍວັນເກີດແມ່ນມື້ທີ່ເຮົາສະເຫຼີມສະຫຼອງ ຫຼື ວັນເດືອນມັນຕົງກັບມື້ທີ່ເຮົາເກີດຫັ້ນ. ວັນເກີດໝາຍຄວາມວ່າມື້ທີ່ເຮົາເກີດອອກມາຫັ້ນ ເຈົ້າ ເນາະ ມີວັນເດືອນປີເກີດເນາະ. ອາຈານລານີ ຄັນຊັ້ນບ້ານເຮົາເດ ເລີ່ມໃຊ້ວັນຄ້າຍວັນເກີດມາແຕ່ປີໃດ? ເຈົ້າ ໂຕນີ້ກະອີງຕາມນັກວິຊາການເພິ່ນເວົ້າວ່າເນາະ ວັນຄ້າຍວັນເກີດນີ້ເລີ່ມມີອິດທິພົນເຂົ້າມາເຜີຍແຜ່ຢູ່ທີ່ປະເທດລາວ ກໍຄືນັບຕັ້ງແຕ່ຊຸມປີ 90 ກໍຄືສະຕະວັດທີ 20 ນັ້ນເອງທ່ານຜູ້ຊົມເນາະ. ເຮົາມີການປ່ຽນຈາກຄຳວ່າວັນເກີດ ເຈົ້າ ມາໃຊ້ຄຳວ່າວັນຄ້າຍວັນເກີດ ເພາະຄິດວ່າຄວາມໝາຍຂອງວັນເກີດ ເອະ ມັນຊິບໍ່ຖືກບໍ່? ອາດຈະເປັນແບບມື້ທີ່ເຮົາເກີດຫັ້ນ ແມ່ນ ແລ້ວຄຳວ່າວັນຄ້າຍວັນເກີດຈະເປັນແບບການສະເຫຼີມສະຫຼອງວັນເກີດ. ເຈົ້າ ແຕ່ວ່າຄວາມເປັນຈິງແລ້ວໃນພາສາລາວຂອງພວກເຮົາ ວັນທີ່ເຮົາເກີດ ຫຼືວ່າວັນປະສູດ ເວລາເຮົາຂຽນເອກະສານຊີວະປະຫວັດຕ່າງໆເນາະ ເຈົ້າ ເພິ່ນກໍໄດ້ສຶກສາມາຕັ້ງແຕ່ດົນນານແລ້ວ. ຖ້າຫາກວ່າເປັນມື້ເກີດ ຫຼືວ່າເປັນວັນເກີດແທ້ໆຫັ້ນນະ ຄົນລາວຈະໃຊ້ຄຳວ່າວັນເດືອນປີເກີດ ຈະບໍ່ໃຊ້ຄຳວ່າວັນເກີດ. ຈະບໍ່ໃຊ້ຄຳວ່າວັນເກີດ ບໍ່ໃຊ້ຄຳວ່າວັນເກີດ ແລະກໍບໍ່ໃຊ້ຄຳວ່າວັນ ແລະ ບໍ່ໃຊ້ຄຳວ່າວັນຄ້າຍວັນເກີດ. ຖ້າວັນຄ້າຍວັນເກີດທີ່ເຮົາເຂົ້າໃຈນັ້ນ ກໍຄືໃຊ້ແຕ່ຄຳດຽວ ກໍຄືວ່າວັນເກີດ. ເຈົ້າ ທ່ານຜູ້ຊົມ ສະຫຼຸບແບບນີ້ອີກຕື່ມເທື່ອໜຶ່ງເນາະ ເພື່ອຄວາມເຂົ້າໃຈ. ພາສາໄທໃຊ້ຄຳວ່າວັນຄ້າຍວັນເກີດ ເຈົ້າ ແມ່ນແລ້ວ ໃນມື້ທີ່ເຮົາສະເຫຼີມສະຫຼອງ ແລະ ມື້ເກີດຈະໃຊ້ຄຳວ່າວັນເກີດ ແລະ ພາສາລາວ ມື້ໃດທີ່ວ່າເຮົາເກີດຈະໃຊ້ຄຳວ່າວັນເດືອນປີເກີດ. ເຈົ້າ ແມ່ນ ຖ້າເປັນການສະເຫຼີມສະຫຼອງຍ້ອນຄືນ ເອີ້ນວ່າເປັນວັນເກີດລ້າໆ. ເຂົ້າໃຈເນາະທ່ານຜູ້ຊົມເນາະ ບໍ່ງົງກັນເນາະ. ແຕ່ກໍຍັງປາກົດມີບາງສື່ ຫຼື ສື່ບາງສຳນັກເນາະ ກໍໃຊ້ວັນຄ້າຍວັນເກີດ. ນີ້ກໍໜ້າຈະເປັນປະໂຫຍດທີ່ ເຈົ້າ ເປັນປະໂຫຍດຫຼາຍຕໍ່ສັງຄົມ. ອັນນີ້ນີ້ຄວາມໝາຍເວລາເຮົາມາຟັງມັນຄັກໆແລ້ວເນາະ ຕາມນັກວິຊາການເພິ່ນເວົ້າ ເພື່ອຢາກໃຫ້ຈຳແນກລະຫວ່າງຄົນເກີດກັບເຫດການເກີດເນາະ ອາຈານພັດເນາະ. ເພາະວ່າຄືຕົວຢ່າງແບບວັນຄ້າຍວັນເກີດ ເຮົາຈະນຳມາໃຊ້ໃນເຫດການ, ແຕ່ຖ້າເປັນວັນເກີດ ເຮົາຈະໃຊ້ກັບບຸກຄົນແບບນີ້. ເພື່ອຫຍັງ? ເພື່ອໃຫ້ມີການຈຳແນກໄດ້ ເຈົ້າ ລະຫວ່າງສອງບໍລິບົດໂຕນີ້ເນາະ ກໍຄືຄຳວ່າວັນຄ້າຍວັນກຳເນີດກອງທັບປະຊາຊົນລາວ. ເຮົາຈະເຫັນໄດ້ວ່າບໍ່ມີຄຳວ່າວັນຄ້າຍວັນເກີດ ແຕ່ໃຊ້ຄຳວ່າກຳເນີດແທນ ຫຼືວ່າວັນຄ້າຍວັນສະຖາປະນາ ສປປ ລາວ. ເຈົ້າ ທ່ານຜູ້ຊົມ, ຄຳສັບຕໍ່ໄປກໍຈະແມ່ນຄຳໄວ້ອາໄລ, ໄຫວ້ອາໄລ, ເຊິ່ງວ່າໃນໄລຍະຜ່ານມາກໍມີບາງຄົນມັກໃຊ້ຄຳວ່າໄວ້ອາໄລເປັນໄຫວ້ອາໄລ ເປັນຕົວວໍ ເປັນຕົວຫວໍຫັ້ນນະເນາະ. ແລະ ບໍ່ພຽງແຕ່ເທົ່ານັ້ນເນາະ ກໍຍັງຕະຫຼອດຮອດສື່ມວນຊົນບາງຂະແໜງກໍຍັງມັກໃຊ້ຜິດຢູ່ເລື້ອຍໆ. ບັດນີ້ເຮົາກໍເລີຍພາກັນຄົ້ນຄວ້າຫາ ເຈົ້າ ຂໍ້ມູນມາໂອ້ລົມສົນທະນາກັນວ່າ ບັນຫາໂຕນີ້ມັນເປັນແນວໃດ? ມັນໃຊ້ຄຳໃດກັນແທ້? ມີກົກເຄົ້າເຫງົ້າກໍ ມີຄວາມໝາຍແນວໃດ? ແມ່ນແລ້ວອາຈານພັດ ເພາະວ່າປາກົດເຫັນຫຼາຍຄົນໃນສັງຄົມກໍງົງຄືກັນ. ບາງເທື່ອຂ້າພະເຈົ້າກໍເຫັນໄວ້ອາໄລ, ບາງເທື່ອກໍໄຫວ້ອາໄລ ແບບນີ້ນະ. ແມ່ນແລ້ວ ບາງເທື່ອນີ້ຕົວເອງກໍຍັງງົງຄືກັນເນາະ ອາຈານພັດ. ແລ້ວກໍດຽວນີ້ກໍໄປສຶກສານຳນັກວິຊາການເພິ່ນ ແມ່ນແລ້ວ ແລ້ວກໍໄດ້ຂໍ້ມູນມາຄ່ອນຂ້າງຈະແຈ້ງ ລະອຽດ ແລ້ວກໍຢາກນຳມາໃຫ້ທ່ານຜູ້ຊົມໄດ້ຮັບຮູ້ ແລະ ໄປໃຊ້ຖືກນຳກັນນັ້ນເອງເນາະທ່ານຜູ້ຊົມ. ເຈົ້າ ຄຳວ່າໄວ້ອາໄລແມ່ນຄຳປະສົມລາວປາລີ ຄືຄຳວ່າໄວ້ບວກອາໄລ ເປັນໄຫວ້ອາໄລ ແລ້ວແປງມາຂຽນແບບລາວປັດຈຸບັນເນາະ. ແຕ່ກ່ອນຈະໄວ້ບວກອາໄລ ອາໄລທີ່ເປັນ ອ ສະຫຼະອາ ຕົວ ລ ຕົວ ຍ ບໍ່ມີອາໄລຫັ້ນນະ ບໍ່ມີໄມ້ ເປັນຄຳປາລີ ເປັນຄຳປາລີ ແລ້ວຈຶ່ງແປງມາຂຽນເປັນຮູບອັກສອນລາວປັດຈຸບັນ ກໍຄືເປັນໄວ້ອາໄລ ເຊິ່ງມີການບັນທຶກໄວ້ໃນວັດຈະນານຸກົມລາວທຸກສະບັບ. ໄວ້ອາໄລເປັນຄຳທີ່ຖືກຕ້ອງແມ່ນບໍ່ອາຈານພັດ? ກໍຄື ວ ວີ ແລ້ວກໍໄມ້ໂທ ບໍ່ມີຄຳວ່າ ຫ ວ ບໍ່ມີ ຫ ວ ແລ້ວກໍບໍ່ແມ່ນສະຫຼະໄອໄມ້ມ້ວນເນາະ ມັນເປັນສະຫຼະໄອໄມ້ໝາຍ. ທີ່ໄປທີ່ມາເນາະ ເປັນລາວປະສົມກັບປາລີ. ບາດນີ້ອາຈານລານີ ຄວາມໝາຍຂອງຄຳວ່າໄວ້ ເປັນຄຳກິລິຍານີ້ໝາຍຄວາມວ່າແນວໃດ? ເນາະ ສຳລັບຄຳວ່າໄວ້ອາໄລເປັນຄຳປະສົມເຊັ່ນດຽວກັນ. ເຮົາຈະແຍກອອກຄຳວ່າໄວ້ ມີຄວາມໝາຍວ່າ ຈົ່ງໄວ້ ປະໄວ້ ເອົາໄວ້ ໃຫ້ມັນມີຢູ່ ຮັກສາແພງໄວ້ ເຊື່ອງມ້ຽນສະແດງ ເຊື່ອງມ້ຽນພ້ອມ ແມ່ນບໍ່? ແມ່ນ ເຊື່ອງມ້ຽນພ້ອມ ເພາະວ່າເອົາໄວ້ ເອົາໄວ້ ຂ້ອຍຊິເອົາໄວ້ ຢ້ານເຈົ້າມາເອົາຂອງຂ້ອຍ ຕົວຢ່າງວ່າ ເອົາໄວ້ໃສ ເອົາໄວ້ໃສ ປະໄວ້ ແພງໄວ້ ຮັກສາໄວ້ກໍແມ່ນ. ແມ່ນ ອັນນີ້ແມ່ນຄວາມໝາຍຂອງຄຳວ່າໄວ້. ຄິດວ່າຄຳນີ້ກໍຊິບໍ່ຍາກເນາະ ເພາະວ່າເຮົາໃຊ້ກັນໃນຊີວິດປະຈຳວັນ. ແລ້ວບາດນີ້ມາປະສົມກັບຄຳວ່າອາໄລ. ອາໄລມີຄວາມໝາຍວ່າ ຫ່ວງຫາ ຄິດຮອດ ຄິດເຖິງ ອາໄລອາວອນເນາະ ເຮົາມັກເວົ້າຕະຫຼອດ ລະນຶກເຖິງດ້ວຍຄວາມເສຍດາຍ. ເຈົ້າ. ແມ່ນຄວາມໝາຍຂອງຄຳວ່າອາໄລ. ເຮົາມັກໄດ້ໃຊ້ວ່າ ຫ່ວງຫາອາໄລ ອາໄລຫາຜູ້ນັ້ນ ອາໄລຫາຜູ້ນີ້. ອັນນີ້ໃຫ້ແມ່ນຄວາມໝາຍຕົວນີ້. ແລ້ວບາດນີ້ສອງຄຳນີ້ມາລວມເຂົ້າກັນ ໄວ້ອາໄລ ໝາຍຄວາມວ່າເອົາຄວາມຫ່ວງຫາ ເອົາໄວ້ ຝາກເອົາໄວ້ເນາະ ຢູ່ໃນສິ່ງທີ່ເຮົາເສຍໄປຫັ້ນ ແລ້ວເຮົາເອົາມາໄວ້ໃນໃຈເພື່ອເກັບຮັກສາແບບຄວາມຮັກ ຄວາມອາໄລຫາ ຄວາມຫ່ວງຫາ ບໍ່ຢາກໃຫ້ຈາກໄປ ສະແດງຄວາມຄິດຮອດຄິດເຖິງຜູ້ທີ່ໄດ້ລ່ວງລັບໄປແລ້ວ. ແມ່ນ ແມ່ນ ຄິດຮອດ ໄວ້ອາໄລ ໄວ້ອາໄລເນາະ. ອັນນີ້ໃຫ້ມັນເປັນຄຳປະສົມເຂົ້າກັນເນາະ ຈຶ່ງກາຍເປັນຄຳວ່າໄວ້ອາໄລ ເຈົ້າ. ເຈົ້າ ແລະ ຍ້ອນແນວນັ້ນເນາະ ເວລາທີ່ເຮົາເຂົ້າຮ່ວມພິທີສົ່ງສະການໃດໜຶ່ງ ເຮົາຈຶ່ງເຫັນເປັນປະຈຳ ຫຼື ເຫັນເລື້ອຍໆວ່າ ຫຼັງຈາກອ່ານປະຫວັດຜູ້ເສຍຊີວິດແລ້ວເນາະ ອາຈານລານີ ເພິ່ນກໍຈະບອກໃຫ້ຜູ້ທີ່ເຂົ້າຮ່ວມພິທີກົ້ມຫົວໄວ້ອາໄລເປັນເວລາ 30 ວິນາທີ ຫຼືວ່າ 1 ນາທີ. ໃນການໄວ້ອາໄລທີ່ເປັນພິທີທາງການນັ້ນ ເຮົາຈະສັງເກດເຫັນວ່າຈະບໍ່ມີການຍໍມືນົບໃດໆເລີຍ ມີແຕ່ກົ້ມຫົວສະຫງົບນິ່ງເທົ່ານັ້ນ. ແມ່ນເນາະ ເຮົາຈະໄດ້ຍິນເລື້ອຍໆວ່າກົ້ມຫົວສະຫງົບນິ່ງປະມານຈັກ 30 ວິນາທີບໍ ແບບນີ້ 1 ນາທີ ແບບນີ້ເນາະ. ແຕ່ເຮົາຈະສັງເກດເນາະທ່ານຜູ້ຊົມ ເປັນຫຍັງເຮົາຈຶ່ງເວົ້າວ່າບໍ່ໃຊ້ຄຳວ່າໄຫວ້ ເພາະວ່າເວລາໄວ້ອາໄລຈະບໍ່ມີການນົບ ເຊິ່ງວ່າຄຳວ່າໄຫວ້ມີການນົບ ຄືຕົວຢ່າງວ່າໄປໄຫວ້ພະ ໄຫວ້ເຈົ້າ ໄຫວ້ພໍ່ ໄຫວ້ແມ່ ອັນນັ້ນແມ່ນ ຫ ວ ໄຫວ້ຄູບາອາຈານເນາະ. ສະນັ້ນແລ້ວເນາະ ເຮົາຈຶ່ງຈຳແນກໄດ້ວ່າ ເວລາເຮົາໄປສົ່ງສະການ ໃຊ້ຄຳວ່າໄວ້ອາໄລ ແລະ ຫຼາຍຄົນພັດໄປເຂົ້າໃຈຜິດວ່າເວລາເຮົາກົ້ມຫົວແລ້ວມັນໝາຍເຖິງການໄຫວ້ແບບນີ້ ແຕ່ມັນພັດບໍ່ແມ່ນເດ້ອາຈານພັດ ມັນບໍ່ແມ່ນ ຫ້າມເຂົ້າໃຈຜິດເດີທ່ານຜູ້ຊົມເນາະ. ໄວ້ອາໄລ ບໍ່ແມ່ນໄຫວ້ອາໄລ. ທ່ານຜູ້ຊົມທີ່ຮັບຊົມຢູ່ໃນຕອນນີ້ເນາະ ເຄີຍໃຊ້ແນວໃດທ່ານຜູ້ຊົມ? ໃຊ້ໄຫວ້ ຫຼື ໃຊ້ໄວ້? ເປັນຈັ່ງໃດ? ພວກເຮົາມາຄອມເມັນແລກປ່ຽນນຳກັນໄດ້. ເຈົ້າ ເຈົ້າ ແລະ ໜ້າເສຍດາຍທ່ານຜູ້ຊົມ ເຮົາຍັງມີຫຼາຍໆຄຳທີ່ຢາກມາໂອ້ລົມສົນທະນາ ມາຫຍິບຍົກໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ຮັບຊົມນຳກັນ ແຕ່ອົດໃຈລໍຖ້າເອົາໄວ້ຕອນຖັດໄປ ພວກເຮົາຈະນຳສະເໜີອີກຕື່ມຫຼາຍໆຫົວຂໍ້ແນ່ນອນ. ເຈົ້າ ກໍເສຍດາຍຫຼາຍເນາະທ່ານຜູ້ຊົມເນາະ ຖືວ່າມາຮອດນີ້ເນາະ ຂ້າພະເຈົ້າ ລານີ ເພັດນີອອນ ພ້ອມດ້ວຍ ສຸພັດຊາ ສິງທອງ ເຈົ້າ ກໍຈະໄດ້ລາທ່ານຜູ້ຊົມໄປກ່ອນ ແລ້ວເຮົາຈະມາພົບກັນໃໝ່ໃນຕອນຕໍ່ໄປ. ສຳລັບມື້ນີ້ ສະບາຍດີ. ລາຍການເວົ້າລາວ ຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ. ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.